ມາເດີ ມາເດີ ໃຜຢາກກິນເຂົ້າປຸ້ນນຳເນາະ. ອັນນີ້ກະຕອນເຮັດເນາະ ຕອນເຮັດນ້ຳເຂົ້າປຸ້ນ ເປັນນ້ຳຢາປາ ນ້ຳເຂົ້າປຸ້ນ ແບບແຊບໆເລີຍນະ. ເປັນຕາແຊບຫຼາຍໆ. ກາບສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກະມາພົບພໍ້ກັບສາວໃຈອີກຄືເກົ່າເນາະ. ມື້ນີ້ສາວໃຈຊິພາພໍ່ແມ່ພີ່ນ້ອງມາກິນເຂົ້າປຸ້ນເນາະ. ປະເທດລາວເພິ່ນຊິເອີ້ນເຂົ້າປຸ້ນ ແຕ່ວ່າປະເທດໄທເພິ່ນຊິເອີ້ນຂະໜົມຈີນເນາະ. ມາເດີ ກິນນຳກັນເດີພໍ່ແມ່ພີ່ນ້ອງ. ເຮັດນ້ຳຢາປາແຊບໆ. ຜັກກະມີຫຼາກຫຼາຍຢູ່ເດີຈ້າ. ມື້ນີ້ກະຊິມາເວົ້າລາວແກມໄທ. ມີກ້ອນເລືອດ ມີລູກຊີ້ນປາ ແຊບໆນຳກັນມື້ນີ້. ລູກຊີ້ນປາຕອນໃຫຍ່. ຜັກກະຊິມີຫຼາຍຢ່າງຢູ່ ມີຜັກຫອມເສີມ ສະຫຼັດ ແລ້ວກະມີຜັກກະຫຼ່ຳ ຖົ່ວງອກເນາະພີ່ນ້ອງ. ເອົາແຈກກັນເດີ. ເພິ່ນກິນເທື່ອໜຶ່ງເນາະ ກະຊິແຊບ. ຢູ່ນີ້ຫຼັກໆຈະສຽງຍົນຢູ່ນີ້. ໝົດມື້ໝົດຄືນ ນອນຢູ່ບໍ່ຫຼັບ. ບໍ່ເວົ້າຫຍັງຫຼາຍ ກິນຢ່າງດຽວ. ເລີ່ມຊິອີ່ມແລ້ວ. ມື້ນີ້ກໍເປັນມື້ວັນຢຸດເນາະ ເປັນວັນອາທິດ ໂຮງງານເພິ່ນຊິຢຸດອາທິດລະໜຶ່ງວັນ. ໝົດ ເຫຼືອແຕ່ຜັກ. ຕອນນີ້ສາວໃຈກະຂໍຈົບຄລິບພຽງເທົ່ານີ້ເນາະ ພໍ່ແມ່ພີ່ນ້ອງ ບາຍບາຍ.